ນີ້ເນາະ ກໍມາຮອດອີກເນາະ ບ້ານຊົນເຜົ່າ ເພິ່ນວ່າ ບ້ານຊົນເຜົ່າຂະມຸ ເມື່ອຍລົດແລ້ວຕອນນີ້ ແຕ່ກໍມາເຈີຫ້ວຍນ້ຳເຢັນໆ ເຢັນໆ ດີ ນ້ຳໃສສະອາດເນາະ ຕອນນີ້ເນາະ ນ້ຳໃສຈາກຈິງກັບຊາວຊົນເຜົ່າເພິ່ນວ່າເນາະ ເພິ່ນຈະມາຢູ່ກັນແບບນີ້ເລີຍເນາະ. ນີ້ກໍເປັນພື້ນບ້ານຂອງເພິ່ນເນາະ ຂອງຊົນເຜົ່າຂະມຸເພິ່ນ ທີ່ຢູ່ກັນແບບນີ້ ຢູ່ແບບດັ້ງເດີມເນາະ ຢູ່ກັນແບບດັ້ງເດີມ ຢູ່ເຮືອນຊານຢູ່ນີ້ ແບບຢູ່ສະບາຍ ສະບາຍ ສະບາຍ ເອີ້ນວ່າຊີວິດ ວິຖີຊີວິດແບບລຽບງ່າຍນະ ຢູ່ແບບລຽບງ່າຍ ມີໃນຫ້ວຍນ້ຳລຳເຊ ຫ້ວຍຮ່ອງໆນອງໆ ມີນ້ຳມາຕະຫຼອດ ນ້ຳນີ້ເຂົາບໍ່ອຶດນ້ຳໃຊ້ເລີຍໃນຈຸດນີ້ເນາະ. ທຸກສິ່ງທຸກຢ່າງນີ້ກໍໃຊ້ວິຖີຊີວິດແບບດັ້ງເດີມ ແລ້ວກໍຍັງມີອີກເນຍ ເບິ່ງນຳກັນ ນີ້ຄົກຫຍັງ ຄົກມອງ ຄົກມອງກັນເນາະ ເຮືອນເພິ່ນກໍເປາະເຮັດອະນຸລັກໄວ້ ເປັນເຂດ ເປັນເຂດ ອັນນີ້ເປັນຄືບ້ານອະນຸລັກເນາະ. ຂຶ້ນນຳກັນ ວ່າຈັ່ງໃດ ເບິ່ງ ໂອ້ ຫ້ວຍນ້ຳລຳເຊເພິ່ນສວຍງາມເລີຍເນາະ ຕອນນີ້ເນາະ. ຂໍນັ່ງພັກຜ່ອນກ່ອນ ເມື່ອຍ ໂອ້ ເມື່ອຍຫຼາຍເນາະ. ເອົາ ນີ້ເນາະ ອັນນີ້ IF3 ເຮົາ ໄປທາງໃດກໍລືມບໍ່ໄດ້ ນີ້ຄື IF3 ເນາະ ຄັນຜູ້ໃດເຫັນເນາະ IF3 ເວີ ນີ້ຄືຂອງຂ້າພະເຈົ້າເນາະ ມີຄົນດຽວ ຄົນແລກເທົ່ານັ້ນ ຢູ່ປະເທດລາວ ນີ້ທີ່ມີໃຫ້ທ່ານໄດ້ເຫັນກັນວ່າເປັນໃດ ຫົວໃຈເຮົາມື້ນີ້ທີ່ຈະສູ້ແລ້ວ ຢ່າໄປຄິດອີ່ຫຍັງກັບເລື່ອງເລັກໆນ້ອຍໆ ທີ່ມັນຈະບັ່ນຄອຍມາບັນເທົາຊີວິດຂອງເຮົານັ້ນ ບໍ່ຕ້ອງຈຳເປັນຕ້ອງໄປດູແລມັນອີກ. ມື້ນີ້ເຮົາຈະມີ ເອີ້ນວ່າມີຈຸດປະສົງ ມຸ່ງໄປເດີນໄປທາງໜ້ານີ້ ເຮົາຈະໄປຄິດຫຍັງເລັກໆນ້ອຍໆ ເບິ່ງກັນຊວນເຂົາເດ້. ຈຸດນີ້ ໂອ້ ສຸດຍອດເລີຍ ສຸດຍອດ. ນີ້ຄືມີງານບຸນງານຫຍັງເນາະ ເພິ່ນກໍຊິມີໝໍ້ກະທະໃຫຍ່ ຕອນນີ້ໝໍ້ກະທະໃຫຍ່ ຊ່ວຍກັນເຮັດ ໂອ້ ສວຍງາມ ລາຍລະອຽດ ແລ້ວກໍມີສິລະປະພື້ນບ້ານພື້ນເມືອງ. ຍາມມື້ແລງເພິ່ນຈະມີໃຫ້ກັນໄດ້ເບິ່ງກັນໄດ້ຊົມເນາະ ມີກອງ ກອງເນາະ ສິລະປະພື້ນບ້ານພື້ນເມືອງ ມີລະນາດ ມີແຊງໄປ ເຮົາກໍມີກໍ ງາມເນາະ ຕີບໍ່ໄດ້ຕິ ອັນນີ້ຕີບໍ່ໄດ້ ເພິ່ນບໍ່ໃຫ້ຕີ ບໍ່ໃຫ້ເບິ່ງຊື່ໆເນາະ. ໄປຕີນີ້ບໍ່ໄດ້ເດີ ຂອງເພິ່ນເພນີ້ມີເລື່ອງ ມີເລື່ອງເດີ ຂອງເພິ່ນເພມີເລື່ອງ. ອັນນີ້ກໍເປັນຂອງພື້ນບ້ານຂອງເພິ່ນນະ ຫ້າມເດັກນ້ອຍ ຫ້າມເດັກນ້ອຍຍິງ ຫ້າມເດັກນ້ອຍຢູ່ເນາະ. ໂອ້ ອ່ານບໍ່ເຂົ້າໃຈ. ໂອ້ ນີ້ກໍເປັນ ຖືວ່າສຸດຍອດຈິງໆເນາະ ທີ່ເຮົາເຫັນວ່າ ໂອ້ ວິຖີຊີວິດຂອງເຂົາເຈົ້າໄດ້ຢູ່ກັນງ່າຍ ສຸດຍອດຈິງໆເລີຍເນາະ. ດັ່ງນັ້ນທີ່ມື້ນີ້ຂໍບອກກັບທຸກທ່ານວ່າ ອີ່ຫຍັງກໍແລ້ວແຕ່ ເຮົາຈະເຮັດຫຍັງຈັກຢ່າງໜຶ່ງເນາະ ໃນຊີວິດຂອງເຮົາ ເມື່ອເຮົາມີເປົ້າໝາຍ ມີເປົ້າໝາຍໃນຊີວິດ ໃນສິ່ງທີ່ເຮົາເຮັດ ແລ້ວເຮົາຕ້ອງໝັ້ນໃຈໃນຕົວເອງ ໝັ້ນໃຈສິ່ງທີ່ເຮົາກຳລັງເຮັດຢູ່. ທຸກສິ່ງທຸກຢ່າງມັນຈະປ່ຽນແປງໄປໄດ້ກໍຕໍ່ເມື່ອວ່າ ເຮົາຮູ້ວ່າຈຸດທີ່ເຮົາເຮັດຢູ່ນັ້ນມັນບໍ່ແມ່ນວິທີທີ່ຈະໄປຫາເປົ້າໝາຍ 100 ລ້ານຂອງເຮົານັ້ນເອງເນາະ. ທຸກສິ່ງທຸກຢ່າງມີການປ່ຽນແປງໄດ້ທຸກສະເໝີ ແຕ່ເປົ້າໝາຍຂອງເຮົາ 100 ລ້ານຍັງຢູ່ເໝືອນເດີມໃນຫົວໃຈ. ມື້ນີ້ເຮົາຕ້ອງເອົາໃຫ້ໄດ້ ນຳມາສູ້ກັນເອົາໃຫ້ໄດ້ວ່າຈະເອົາກັນແບບໃດເນາະ ໃນສິ່ງເຫຼົ່ານີ້ຊິເອົາກັນແບບໃດ. ແລະ ມື້ນີ້ເຮົາຂໍເປັນໜຶ່ງເນາະ ຂໍເປັນໜຶ່ງທາງໃຫ້ກັບທຸກຄົນນັ້ນໄດ້ເລືອກວິທີໃນການທີ່ຈະສ້າງຊີວິດໃຫ້ຕົວເອງນັ້ນ ສ້າງຄວາມຍິ່ງໃຫຍ່ ສ້າງຄວາມອະລັງການ ສ້າງຄວາມທີ່ວ່າໃຫ້ໂລກນີ້ໄດ້ຮູ້ວ່າເຮົາກໍຄົນໜຶ່ງທີ່ສາມາດທີ່ຈະເຮັດໄດ້ເໝືອນກັນເນາະ. ຂໍໃຫ້ທຸກຄົນນັ້ນມີຈິດໃຈມຸ່ງໝັ້ນຕັ້ງໃຈລົງມືທຳຢ່າງຕໍ່ເນື່ອງ ສຳເລັດແນ່ນອນເນາະ. ແລ້ວເຈີກັນເນາະໃນງານຕໍ່ໄປ. ຄັ້ງນີ້ຂໍກ່າວຄຳວ່າສະບາຍດີ.